າວສະບາຍດີພີ່ນ້ອງປ້ອງປາຍທຸກຄົນເນາະ, ມື້ນີ້ມາພົບກັນກັບເຈົ້າອີກເນາະ ກັບເຄສະນາເນາະ. ມື້ນີ້ຊິມາແນະນຳວິທີການຝາກຂໍ້ມູນເນາະ ທາງອິນເຕີເນັດເນາະ, ເຊິ່ງເປັນວິທີການໜຶ່ງທີ່ເຮົາສາມາດຫຼຸດຄວາມຈຳເນາະ ຂອງຄອມເຮົາລົງເນາະ ຫຼືວ່າຫຼຸດພື້ນທີ່ວ່າງໃຫ້ກັບຄອມເຮົາເນາະ ເພື່ອຈະສາມາດຮັບຂໍ້ມູນອື່ນເຂົ້າມາໃນຄອມເຮົາ. ເຊິ່ງວິທີການນີ້ກະເປັນວິທີການທີ່ມີຜົນດີເນາະ ສຳລັບຜູ້ທີ່ໃຊ້ກັບຄອມພິວເຕີເນາະ, ເພາະວ່າຖ້າຄອມພິວເຕີເຮົາມີການໃຊ້ພື້ນທີ່ຫຼາຍ ກໍຈະເຮັດໃຫ້ຄອມເຮົາຊ້າເນາະ. ສະນັ້ນເຮົາຈຶ່ງຈະມາບອກວິທີການຫຼຸດເນາະ ເພີ່ມທີ່ວ່າງໃຫ້ກັບຄອມເນາະ ວ່າໃນການຝາກໄຟລ໌ທາງອິນເຕີເນັດເນາະ. ເຊິ່ງການຝາກໄຟລ໌ອິນເຕີເນັດເນາະ ກໍມີຫຼາຍວິທີເນາະ ໃນການຝາກ, ມີຫຼາຍເວັບ ມີຫຼາຍໂຟນເດີເນາະ ໃຫ້ເຮົາຝາກເນາະ. ເຊິ່ງມື້ນີ້ກໍຊິມາອະທິບາຍຄ່າວໆເນາະ ໃນການໃຊ້ງານຂອງການຝາກໄຟລ໌ທາງອິນເຕີເນັດເນາະ. ເຊິ່ງຜົນດີຂອງມັນກໍຄືເຮົາສາມາດຈະໂຫຼດອອກມາຍາມໃດກໍໄດ້ເນາະ ໂດຍທີ່ມັນຢູ່ໃນກາງຫາວເນາະ ທາງອິນເຕີເນັດ ທາງອອນລາຍເນາະ, ເຊິ່ງສາມາດດາວໂຫຼດ ແລະ ທຳເປັນໄຟລ໌ເດີມຂອງເຮົາໄດ້ສົມບູນຄືເກົ່າເນາະ ໂດຍທີ່ມັນຈະບໍ່ເຮັດໃຫ້ຂໍ້ມູນຂອງເຮົາເສຍຫາຍໃດໆເນາະ. ຂໍ້ມູນຂອງເຮົາກໍຍັງຄືເກົ່າເນາະ ເວລາທີ່ເຮົາໂຫຼດກັບຄືນ. ເວລາທີ່ເຮົາ ແບບວ່າທີ່ເຮົາລົງໄວ້ໃນອິນເຕີເນັດແລ້ວ ເຮົາກໍສາມາດລົບອອກຈາກຄອມເຮົາໄດ້ເນາະ, ລົບອອກໄປໄດ້ເລີຍ. ບັດແລ້ວເຮົາຢາກໃຊ້ ເຮົາກໍພຽງແຕ່ເຂົ້າໄປໝ່ອງທີ່ເຮົາຝາກ ແລ້ວກໍໂຫຼດກັບຄືນມາເນາະ. ເຊິ່ງການຝາກໄຟລ໌ນີ້ກະ ເຮົາສາມາດສ້າງລິງ ສ້າງ QR code ໄດ້ເນາະ ໂດຍງ່າຍໆເນາະ. ສະນັ້ນຊິມາບອກວິທີກັນເລີຍເນາະ. ກ່ອນອື່ນເນາະ ເປີດ Google ອອກມາເນາະ, ເປີດ Google ອອກມາເນາະ, ລໍຖ້າຈັກໜ່ອຍເນາະ. ເຮັດເອກະສານເນາະ. ໂອເຄເນາະ, ພາຍຫຼັງທີ່ເຮົາເປີດ Google ມາແລ້ວ ເຮົາກໍຈະພິມຄຳວ່າ ຝາກເນາະ, ຝາກໄຟລ໌ເນາະ. ໃຫ້ທຸກຄົນພິມຄຳວ່າຝາກໄຟລ໌ເນາະ, ຝາກໄຟລ໌ ເຮົາຄລິກເຂົ້າໄປເລີຍ. ໂອເຄເນາະ, ພາຍຫຼັງທີ່ຄລິກເຂົ້າມາແລ້ວ ມັນຈະມີຫຼາຍໜ້າເນາະ ຫຼາຍເວັບໃຫ້ເຮົາເລືອກວ່າເຮົາຊິຝາກໄວ້ຢູ່ເວັບໃດເນາະ. ເຊິ່ງການຝາກໄຟລ໌ນີ້ມັນກໍມີຫຼາຍເວັບເນາະໃຫ້ເຮົາເລືອກ. ເຊິ່ງວິທີໜຶ່ງເນາະ ດຽວຊິສອນວິທີໜຶ່ງກ່ອນ. ວິທີໜຶ່ງເນາະ ເຂົ້າມາຕົວນີ້ກໍໄດ້ເນາະ ບໍລິການຝາກໄຟລ໌ຟຣີເນາະ ໂດຍທີ່ເຮົາບໍ່ໄດ້ລັອກອິນອີເມວເຂົ້າໄປເນາະ. ພຽງແຕ່ເຮົາ ຖ້າເຮົາຢາກຝາກ ເຮົາມີແຕ່ຄລິກເຂົ້າເວັບນີ້ເລີຍເນາະ. ນີ້ເນາະ ໜ້າຕາຂອງເວັບມັນກໍຈະສາມາດແບບຊີ້ເນາະ, ໜ້າຕາຂອງມັນ ເຂົາອັບເດດຫວ່າງນີ້ເນາະ 2019 ນີ້ເນາະ. ເມື່ອເຂົ້າມາໜ້ານີ້ແລ້ວ ເຮົາຊິເຮັດແນວໃດເນາະ ໃນການຝາກເນາະ? ຜູ້ທີ່ເຂົ້າມາທຳອິດອາດຊິຍັງບໍ່ຮູ້ເນາະ. ເຮົາມາສັງເກດນີ້ເນາະ ມັນຈະຂຽນວ່າ Browse ເນາະ Browse ນີ້ເນາະ Browse ແລ້ວກະ Add ນີ້ເນາະ ແລ້ວກະ Add File ນີ້ເນາະ. ກໍຄືຕົວນີ້ເປັນອັນນ່າ ໂຟນເດີແລກເນາະ ທີ່ເຮົາຈະເອົາໄຟລ໌ເຂົ້າມາໃນນີ້ເນາະ. ຖ້າສົມມຸດວ່າເຮົາຢາກໄດ້ໄຟລ໌ເນາະ ພຽງແຕ່ເຮົາໄປກົດນີ້ເນາະ Browse ເນາະ ຕົວກໍໄປເນາະ ບໍ່ເກັ່ງພາສາອັງກິດປານໃດ. ພຽງແຕ່ເຮົາຄລິກເຂົ້າໄປເນາະ ຄລິກເຂົ້າໄປແລ້ວມັນກໍຈະມີໄຟລ໌ຂອງເຮົາເນາະ. ເຮົາສາມາດເລືອກວ່າໄຟລ໌ທີ່ເຮົາວາງໄວ້ນັ້ນມັນຢູ່ຊ່ອງໃດເນາະ, ເຮົາກໍສາມາດເຂົ້າໄປເອົາໄດ້ເນາະ. ຄືຂອງເຮົາແມ່ນໄຟລ໌ຕົວນີ້ເນາະ. ຜູ້ໃດທີ່ມີໄຟລ໌ຕົວໃດກໍຢາກຝາກກໍເອົາຕົວນັ້ນໄປເນາະ. ດຽວເຮົາຊິເອົາຕົວນີ້ໄປເນາະ ແລ້ວກໍ Open ເນາະ ແລ້ວມັນກໍຈະເຂົ້າມາໃຫ້ເນາະ. ນອກເໜືອໄປຈາກແຜ່ນຢາງນີ້ເນາະ ມັນຈະເຂົ້າມາແລ້ວ. ຫຼັງຈາກນັ້ນ ສົມມຸດວ່າເຮົາຢາກແອັດໄຟລ໌ໃໝ່ເຂົ້າມາອີກເນາະ ມີແຕ່ ແລ້ວເພີ່ມໄຟລ໌ຕົວອື່ນເຂົ້າມາອີກເນາະ, ມີແຕ່ຄລິກນີ້ເນາະ ແລ້ວມັນກໍຈະເພີ່ມໂຟນເດີມາອີກເນາະ ໃຫ້ເຮົາ, ເຮົາກໍສາມາດເອົາໄຟລ໌ຕົວອື່ນເຂົ້າມາອີກ, ພຽງແຕ່ໂອເພິນເນາະ ເຂົ້າໄປເນາະ ມັນກໍຈະໄດ້ສອງໄຟລ໌. ຖ້າສົມມຸດວ່າເຮົາຢາກໄດ້ຫຼາຍໄຟລ໌ ເຮົາກໍມີແຕ່ແອັດ ແອັດ ແອັດ ແອັດເພີ່ມເລີຍເນາະ. ແລະ ຫຼັງຈາກນັ້ນ ຄືລະບົບນີ້ມັນຈະເຕືອນເນາະ ຖ້າເຮົາອັບໂຫຼດເກີນຂີດຈຳກັດຂອງມັນເນາະ. ເກີນຂີດຈຳກັດກໍຄືມັນຈະສາມາດໂຫຼດໄດ້ແຕ່ສອງໄຟລ໌ເນາະ. ພາຍຫຼັງທີ່ເຮົາອັບໂຫຼດໄຟລ໌ອອກມາແລ້ວ ເຮົາກະມານີ້ເນາະ ມັນຈະຂຽນວ່າ ຮອດທິສ ຮອດທິສເນາະ ຮອດທິສ. ເຮົາກໍພຽງແຕ່ກົດເຂົ້າໄປເນາະ, ກົດເຂົ້າໄປແລ້ວມັນກໍຈະໂຫຼດໄຟລ໌ຂອງເຮົາເນາະ ເຂົ້າໄປບ່ອນຫ້ອງຂອງມັນເນາະ, ບ່ອນທີ່ເກັບຫັ້ນນະ ບ່ອນທີ່ເກັບໄຟລ໌ນະ. ເຮົາກໍຈະລໍຖ້າຈັ່ງນັ້ນເນາະ ເພາະວ່າຖ້າສົມມຸດວ່າເຮົາໂຫຼດ ໄຟລ໌ເຮົາໃຫຍ່ປານໃດເນາະ ກໍຄືຈະໃຊ້ເວລາດົນສ່ຳນັ້ນເນາະ. ຖ້າເຮົາຢາກໂຫຼດໃໝ່ກໍມີແຕ່ອັນນີ້ເນາະ ຄລິກເຂົ້າໄປ ນີ້ເນາະ. ສົມມຸດວ່າເຂົ້າມາທຳອິດເນາະ ກໍຄລິກໃສ່ເນາະ ອີງຕາມໄຟລ໌ເນາະ ໃນການນັ້ນໂຫຼດນີ້ເນາະ ແລ້ວກໍຄລິກເຂົ້າໄປຮອດນີ້ເນາະ ມັນກໍຈະທຳການດາວໂຫຼດໄຟລ໌ໃຫ້ເຮົາ. ເຊິ່ງວິທີການນີ້ກໍສາມາດເຮັດໄດ້ເນາະ ມັນກໍບໍ່ຍາກ ແລ້ວມັນກໍຈະລິງເຂົ້າໄປໜ້າເວັບມັນເລີຍເນາະ. ຕອນນີ້ມັນຍັງອັບໂຫຼດຢູ່ເນາະ ລໍຖ້າ. ຖ້າໜ້ອຍເນາະ ມັນກະຈະຢູ່ໃນຫ້ອງຂອງນີ້ ຕົວນີ້ເລີຍເນາະ. ນີ້ເນາະ ມັນກະສຳເລັດແລ້ວເນາະ ໄຟລ໌ໜຶ່ງເນາະ ສຳເລັດໄຟລ໌ໜຶ່ງແລ້ວ ເພາະວ່າເຮົາໂຫຼດສອງໄຟລ໌ເນາະ ມັນກະຈະໃຊ້ເວລາດົນເຕີບເນາະ ໃນການອັບໂຫຼດ. ຖ້າຜູ້ໃດທີ່ມີຫຼາຍໜ້າເນາະ ສົມມຸດວ່າ 80 ໜ້າຈັ່ງຊີ້ 50 ໜ້າຂຶ້ນໄປຈັ່ງຊີ້ ມັນກະຈະໃຊ້ເວລາດົນເນາະ ໃນການອັບໂຫຼດຂອງເຮົາ. ລໍຖ້າໜ້ອຍເນາະ ເພາະວ່າເຮົາອັບໂຫຼດສອງໄຟລ໌ເນາະ. ໃຊ້ເວລາໜ້ອຍໜຶ່ງເນາະ ໃນການອັບໂຫຼດ. ກໍຖືວ່າວິທີນີ້ ຖ້າມັນດາວໂຫຼດສຳເລັດເນາະ ກໍຖືວ່າໄຟລ໌ຂອງເຮົາກໍຈະເຂົ້າໄປຢູ່ໃນເວັບຂອງເຂົາເນາະ. ເວລາທີ່ເຮົາຢາກເອົາ ກໍມີແຕ່ເຂົ້າມາເວັບຕົວນີ້ ແລ້ວກໍເຂົ້າໄປໝ່ອງໄຟລ໌ເຮົາ ແລ້ວກໍຄລິກດາວໂຫຼດເນາະ ມັນກໍຈະໄດ້ໄຟລ໌ຕົວເກົ່າເນາະ. ຄືໄຟລ໌ຕົວນີ້ຈະບໍ່ແບບມີຜົນເສຍເນາະ ຖ້າເຮົາຝາກຢູ່ເທິງອິນເຕີເນັດ ເຂົາຈະມີລະບົບປ້ອງກັນໃຫ້ເຮົາເນາະ. ດຽວຂໍຂ້າມວິທີນີ້ເນາະ ກໍຖືວ່າສຳເລັດເນາະ ວິທີນີ້ ໃນການຝາກ ກໍມີແຕ່ເຂົ້າມາຕົວນີ້ ແລ້ວກໍເນາະ ກົດຮອດນີ້ ຖືວ່າດາວໂຫຼດໄຟລ໌ເຮົາເຂົ້າໄປເລີຍເນາະ. ອັນນີ້ເຮົາໂຫຼດສອງໄຟລ໌ເນາະ ໜ້າທີ່ ຂໍອະໄພເນາະ ໜ້າທີ່ຊິໂຫຼດໄຟລ໌ໜຶ່ງເນາະ ມັນຈັ່ງໄວເນາະ. ສະນັ້ນຊິມາເວົ້າວິທີທີສອງເນາະ ກົດອອກໄປເລີຍຕົວນີ້ ນີ້ເນາະ. ພາຍຫຼັງທີ່ເຮົາເຂົ້າມາໜ້າ Google ທຳອິດເນາະ ມັນຈະເປັນລັກສະນະແບບນີ້. ບາດນີ້ເຮົາເຂົ້າມາທີ່ເນາະ ນີ້ເນາະ ໃກ້ອັນນີ້ ໃກ້ຮູບອັນນີ້ເນາະ ຄລິກຕົວນີ້ເນາະ ແລ້ວກໍເຂົ້າມາ Google Drive ເນາະ ຫຼືຊິເຂົ້າມາຕົວລຸ່ມນີ້ກໍໄດ້ເນາະ Google Drive ຄລິກເຂົ້າໄປເລີຍເນາະ. ແລ້ວເຮົາກໍຈະມາຕົວນີ້ເນາະ ຕົວທີ່ເປັນສາມຫຼ່ຽມເນາະ ເຮົາຄລິກເຂົ້າໄປເລີຍ ລໍຖ້າໜ້ອຍເນາະ. ຕົວນີ້ມັນຈະເປັນວິທີທີສອງເນາະ ໃນການໃຊ້ງານຂອງເຮົາເນາະ ໃຊ້ຝາກຂໍ້ມູນຫັ້ນນະ. ໄດ້ໜ້ອຍເນາະ ມັນຍັງໂຫຼດຢູ່. ດຽວຄອງໃໝ່ກໍໄດ້ ຄືບັນທຶກສາ ດຽວເຮົາເຂົ້າໄປໃໝ່ເນາະ ບັນທຶກສາ ນີ້ເນາະ ເຂົ້າມາຕົວເກົ່ານະ ນີ້ ມາກົດໄດ້ເນາະ. ນີ້ເນາະ ຖ້າມັນໂຫຼດຈັກໜ້ອຍເນາະ ມັນຢາກຊ້າເນາະ ເພາະວ່າເຮົາຝາກຢູ່ຊ່ອງໜຶ່ງ ເວັບໜຶ່ງນີ້ເນາະ ມັນກໍເລີຍໂຫຼດພ້ອມກັນ ມັນກໍເລີຍຢາກຊ້າ. ຖ້າຜູ້ໃດທີ່ເຂົ້າມາແລ້ວ ເຮົາເຂົ້າມາຕົວດຽວ ມັນກໍຊິໄວແດ່ເນາະ ລໍຖ້າໜ້ອຍ ມັນກຳລັງໂຫຼດ. ໂອເຄເນາະ ຄັນຜູ້ໃດເຂົ້າມາໜ້າທຳອິດເນາະ ຖ້າຜູ້ໃດທີ່ບໍ່ທັນຝາກຂໍ້ມູນຫຍັງໄວ້ຢູ່ໃນຕົວນີ້ ມັນກໍຈະວ່າງໄປເລີຍເນາະ ແຕ່ຂອງເຮົາເອົາຂໍ້ມູນລົງມາຝາກໄວ້ແລ້ວເນາະ ນີ້ເນາະ ເອົາຂໍ້ມູນລົງມາຝາກແລ້ວ. ສົມມຸດວ່າເຮົາຢາກຝາກໄຟລ໌ເຮົາເນາະ ຝາກໄຟລ໌ເຮົາລົງມາຢູ່ນີ້ເນາະ ເພາະວ່າພວກເຮົາຝາກລົງມາແລ້ວເນາະ ໃຊ້ໄປຫຼາຍເຕີບເລີຍເນາະ ພື້ນທີ່ມັນ ໂດຍພື້ນທີ່ຂອງມັນ ມັນຈະນີ້ເນາະ ປະມານ 15 ກິກເນາະ ຖືວ່າສູງເນາະໃນການໃຊ້ງານ. ຄັນສົມມຸດວ່າເຮົາຢາກເອົາໄຟລ໌ເຮົາລົງມາເນາະ ເຮົາຊິເຮັດແນວໃດ? ກໍພຽງແຕ່ຄລິກຂວາເນາະ ຄລິກຂວາບ່ອນທີ່ວ່າງເນາະ ບ່ອນໃດວ່າງເຮົາຄລິກຂວາໃຫ້ມັນ ນີ້ເນາະ ທຳການຄລິກຂວາ ຄລິກໄປເລີຍເນາະ ແລ້ວກະຄລິກຫວ່າງນີ້ກໍໄດ້ເນາະ ຄລິກຂວາ ມັນຈະຂຽນວ່າໃຫ້ອັບໂຫຼດໄຟລ໌ເນາະ ຫຼືບໍ່ເຂົ້າມາ ຄລິກຂວາກໍພຽງແຕ່ທ່ານເຂົ້າມາຕົວນີ້ເນາະ ໃໝ່ເນາະ ມັນຈະຂຽນວ່າໃໝ່ເນາະ ຫຼືເປັນພາສາອັງກິດກໍມັນຈະຂຽນວ່າ new ເນາະ ພຽງແຕ່ເຂົ້າມາຕົວນີ້ ແລ້ວຄລິກໃສ່ອັບໂຫຼດເນາະ ກໍຄືເຮົາມາຄລິກໃສ່ອັບໂຫຼດໂຟນເດີ ຄືເຮົາຈະສ້າງໂຟນເດີໃໝ່ ແລ້ວກໍເອົາໄຟລ໌ເຮົາລົງມາໄວ້ໂຟນເດີນັ້ນເນາະ ແຕ່ວ່າເຮົາຊິອັບໂຫຼດໄຟລ໌ເນາະ ຕົວຢ່າງເຮົາຄລິກໃສ່ອັບໂຫຼດ ນີ້ເນາະ ມັນກໍຈະເຂົ້າມາໝ່ອງຂໍ້ຄວາມເຮົາຄືເກົ່າເນາະ. ກໍສົມມຸດວ່າເຮົາຢາກເອົາໄຟລ໌ລົງ ເຮົາກໍມີແຕ່ຄລິກໃສ່ແລ້ວກໍ open ເນາະ open ແລ້ວມັນກໍຈະດາວໂຫຼດນີ້ເນາະ ດາວໂຫຼດຢູ່ລຸ່ມເນາະ ເຮົາກໍຈະລໍຖ້າໃຫ້ມັນດາວໂຫຼດເຕັມນີ້ເນາະ. ຕົວໃດທີ່ມີຂໍ້ມູນແບບຫຼາຍ ມັນກໍຈະເຮັດໃຫ້ໂຫຼດດົນເຕີບເນາະ ເພາະວ່າມັນໂຫຼດສອງເວັບເນາະ ມັນກໍເລີຍຊ້າໜ້ອຍ. ຊ້າໜ້ອຍເນາະ ເພາະວ່າເຮົາເຂົ້າໄປໜ້າເວັບໜຶ່ງອີກເນາະ ຕອນທຳອິດນັ້ນເນາະ ເຮົາເຂົ້າໄປບ່ອນບໍລິການຝາກໄຟລ໌ເນາະ ໜ້າເວັບຕົວນັ້ນ ແລ້ວເຮົາມາເຂົ້າຕົວນີ້ ມັນກໍເລີຍຢາກຊ້າຈັກໜ້ອຍເນາະ. ມີແຕ່ເຮົາລໍຖ້າໃຫ້ມັນໂຫຼດສຳເລັດເນາະ ໂຫຼດຈົນສຳເລັດແລ້ວກໍໄຟລ໌ຂອງເຮົາກໍຈະເຂົ້າມາຢູ່ນີ້ເນາະ ເຂົ້າມາຢູ່ໜ້ານີ້ ຄືຕົວນີ້ເຮົາໂຫຼດເຂົ້າມາແລ້ວເນາະ ພວກຮູບພາບຕ່າງໆກໍໄດ້ເນາະ ອັນເຮົາເວລາທີ່ເຮົາອັບໂຫຼດຮູບພາບມາຝາກໄວ້ກໍໄດ້ເນາະ ພວກຮູບພາບ ວິດີໂອຕ່າງໆເນາະ ແລ້ວກໍພວກທີ່ເປັນໄຟລ໌ໂປຣແກຣມເນາະ ໂປຣແກຣມກໍສາມາດຝາກໄດ້ເນາະ. ໂດຍທີ່ວ່າເຮົາຝາກຢູ່ນີ້ແລ້ວ ເຮົາກໍສາມາດລົບອອກຈາກເຄື່ອງເຮົາໄດ້ເລີຍເນາະ ແບບສະບາຍ ໂດຍທີ່ມັນກໍບໍ່ເປືອງຄວາມຈຳເຄື່ອງເຮົາ. ວິທີການນີ້ກໍສາມາດຫຼຸດຄວາມຈຳເຄື່ອງເນາະລົງ ມັນຈະໃຫ້ເຄື່ອງເຮົາ ຖ້າຄວາມຈຳເຄື່ອງເຮົາຫຼາຍເທົ່າໃດ ມັນກໍຈະເຮັດໃຫ້ຄອມຂອງເຮົາຈະບໍ່ຊ້າເນາະ ຈະມີຄວາມໄວຂຶ້ນເນາະ. ກໍພຽງແຕ່ລໍຖ້າໃຫ້ມັນດາວໂຫຼດຕົວນີ້ກ່ອນເນາະ ເພາະວ່າເຮົາດາວໂຫຼດສອງເວັບເນາະ ເລີຍຊ້າ. ເວລາທີ່ມັນດາວໂຫຼດ ມັນຈະຂຶ້ນຈຸດສີຂຽວນີ້ເນາະ. ຖ້າເຮົາໂຫຼດຮູບເນາະ ສົມມຸດວ່າຍົກເລີກກ່ອນເນາະ ດຽວຊິລອງອັບໂຫຼດຮູບລອງເບິ່ງເນາະ. ດຽວ ອອກມາເນາະ. ເຮົາເປີດສອງໂປຣແກຣມ ສອງເວັບ ມັນກໍເລີຍຊ້າ ໄດ້ເຂົ້າໄປກູໂກຫຼາຍເນາະ. ໜ້ອຍໆເນາະ ເພາະວ່າຄອມເຮົາມັນກໍຢາກຊ້າໆແດ່ ບໍ່ເປັນຫຍັງເນາະ ດຽວລໍຖ້າໃຫ້ມັນໜ້ອຍ. ເພາະວ່າເວລາທີ່ເຮົາອອກ ມັນກໍຈະດາວໂຫຼດຕໍ່ເນາະ ດາວໂຫຼດເລີຍ. ໂອເຄເນາະ ດຽວເຮົາຈະຂໍຈົບຄລິບພຽງເທົ່ານີ້ເນາະ. ມີແຕ່ແນວໃດກະ ຖ້າມີຄວາມຄິດເຫັນແບບມັນຍາກແນວໃດກະ ຄອມເມັນໄວ້ໃຕ້ຄລິບເນາະ ວ່າໃຫ້ເຮົາຊ່ວຍຕົວໃດເນາະ. ຕໍ່ໄປນີ້ກະຝາກກົດໄລກົດແຊເນາະ ກົດຕິດຕາມຊ່ອງຂອງເຮົາເນາະ ເພື່ອເປັນກຳລັງໃຈໃຫ້ເຮົາໃນທຳການໃນຄລິບຕໍ່ໄປເນາະ. ຂໍຂອບໃຈ.